ກາບທັກທາຍສະບາຍດີ. ສະບາຍດີ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ, ມາພົບພໍ້ກັບຄູອໍລະດາ ແລ້ວກະນ້ອງພິມ ເຊັ່ນເກົ່າເຊັ່ນເຄີຍເນາະ. ຕອນນີ້ເຮົາມາຢູ່ຫ້ອງການເນາະ, ນ້ອງພິມຫາກໍມານຳຫຼັງເນາະ, ເມື່ອກີ້ຄູອໍມາ ບໍ່ຮູ້ວ່ານ້ອງພິມມີຫຍັງນຳຄູອໍເນາະ, ກໍເລີຍພານ້ອງພິມຖ່າຍຄລິບ. ດຽວຈະພານ້ອງພິມໄປເບິ່ງຜົນສອບ ຫຼືວ່າຄະແນນວ່າໄດ້ບໍ່ຫັ້ນນະ. ແຕ່ວ່າຄູອໍຢາກໃຫ້ນ້ອງພິມອ່ານເນາະ ຄອມເມັນ ບໍ່ແມ່ນຄອມເມັນ ຂໍ້ຄວາມທີ່ຄຸນນ້າເພິ່ນສົ່ງມາແດ່ຫັ້ນນະ ໃຫ້ນ້ອງພິມຮູ້ ແລ້ວກະຈະໃຫ້ນ້ອງພິມຕອບໃນຄລິບນີ້ເນາະ, ເພາະວ່າຄຸນນ້າເພິ່ນກໍເປັນຫ່ວງນ້ອງພິມເນາະ. ກ່ອນຈະ ນ້ອງພິມມາຫາອາຈານນີ້ແປກໆ ມີຫຍັງບໍ່? ບໍ່ມີຫຍັງ ຈະບອກນ້ອງໄປເບິ່ງຄະແນນແລ້ວ. ອໍ ອາຈານຄິດວ່າຊິພານ້ອງໄປເບິ່ງໃດ໋ ແລ້ວກໍຈະໄປບອກຄຸນນ້າໃຫ້ເພິ່ນຮູ້ ວ່າເພິ່ນກໍຢາກຮູ້. ສະແດງວ່ານ້ອງໄປເບິ່ງແລ້ວເນາະ. ແມ່ນ. ຄະແນນເນາະ ທຸກຄົນ ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍກັບນ້ອງພິມແດ່ເນາະ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກກົດໄລກົດແຊ ເບິ່ງຢູ່ໃສ ຈັງຫວັດໃດ ກໍຢ່າລືມຄອມເມັນບອກຄູອໍເນາະ. ອາກາດເປັນແນວໃດ? ຄືຢູ່ລາວ ຢູ່ໂຮງຮຽນເຮົານີ້ຝົນຕົກທຸກມື້ເນາະພິມ. ແມ່ນ. ຄິດຍາກ ນ້ອງພິມຈະກັບບ້ານ. ເປັນແນວໃດ? ເລົ່າມາ ມີເລື່ອງຫຍັງຊິບອກອາຈານ? ນ້ອງເສັງຜ່ານ. ຫື? ນ້ອງເສັງຜ່ານ ຊິໄດ້ກັບບ້ານແລ້ວ. ເສັງຜ່ານ? ແມ່ນ. ບໍ່ຕົກຈັກວິຊາເລີຍ? ແມ່ນ. ດີໃຈສຸດເລີຍ. ໂອ້ ດີໃຈນຳ ດີໃຈນຳ. ວ່າແລ້ວ ອາຈານເຊື່ອວ່ານ້ອງຕ້ອງເຮັດໄດ້. ອາຈານ ຕັ້ງແຕ່ເສັງມານີ້ ອາຈານໄດ້ໄປເຝົ້າຫ້ອງສອບເທື່ອໜຶ່ງເນາະ. ແມ່ນ. ວິຊາ ຄະນິດສາດ. ວິຊາຄະນິດສາດ. ເຫັນນ້ອງພິມເຮັດດ້ວຍຄວາມໝັ້ນໃຈໃນຕົວເອງເນາະ. ແລ້ວກະຄືຄຸນນ້ານ້ອງພິມໄດ້ມາແລ້ວ ອາຈານກໍຈະໃຫ້ນ້ອງພິມອ່ານເລີຍເນາະ ແລ້ວກະຖາມນ້ອງພິມເລີຍວ່າ ຄຸນນ້າເພິ່ນກໍຢາກຮູ້ວ່າ ຖ້າວ່ານ້ອງສອບຜ່ານທຸກວິຊາແລ້ວ ນ້ອງຈະກັບບ້ານເລີຍບໍ່? ກັບ. ກັບບ້ານ. ແລ້ວເພື່ອນເດ? ສອບຜ່ານບໍ່ເພື່ອນ? ບາງຄົນກະສອບຜ່ານ ບາງຄົນກະສອບບໍ່ຜ່ານ. ອໍ ແຕ່ມື້ອື່ນເຂົາອີກສອບຄືນ. ອໍ ເຂົາຈະສອບຄືນ. ແມ່ນ. ສະແດງວ່ານ້ອງຕ້ອງໄດ້ຖ້າເພື່ອນກ່ອນ. ແມ່ນ. ໂອເຄ ສະນັ້ນເຮົາມີເວລາໄປເກັບຜັກນຳກັນ ແລ້ວກໍໄປເບິ່ງຝັ່ງໄທເນາະ. ໂດຍ. ໄປຢູ່ຝັ່ງລາວແຫຼະ ແຕ່ວ່າເຫັນຝັ່ງໄທ ຄືຕອນນັ້ນເຮົາໄປຖ່າຍຄລິບຫັ້ນນະ ພິມຍັງຈື່ຢູ່ບໍ່? ປີທີ່ແລ້ວເນາະ ເຮົາໄປຢູ່ແຄມຂອງເນາະ ແລ້ວກໍ ແມ່ນ ເບິ່ງຝັ່ງໄທ ເຮົາບໍ່ໄດ້ໄປແລ້ວເດ້ ເຮົາບໍ່ມີງົບຊິໄປແລ້ວເນາະ. ແລ້ວກໍໄປເກັບຜັກ ດຽວຄລິບທີ່ເຮົາຈະໄປນີ້ຄລິບໜ້າເນາະ. ເອົາຄລິບນີ້ກ່ອນ ຄືນ້ອງພິມມາເວົ້າໃຫ້ຄູອໍຟັງເນາະ ຂ່າວດີສຳລັບນ້ອງພິມ ມື້ນີ້ນ້ອງພິມເສັງຜ່ານ ເສັງຜ່ານອະດີແລ້ວ. ແລ້ວເທື່ອແລ້ວພາຟ້າໃສກັບລິງລິງໄປກິນ KFC ແລ້ວກໍຄູອໍກໍເອົາມາແບ່ງໃຫ້ນ້ອງພິມກັບເພື່ອນທີ່ຢູ່ຫໍພັກກິນນຳ. ແລ້ວກໍນ້ອງພິມ ອາຈານຢາກຖາມນ້ອງ ຄວາມຮູ້ສຶກນ້ອງຕອນນ້ອງໄດ້ກິນ KFC ນີ້ ຮູ້ສຶກແນວໃດ? ເໝືອນຂຶ້ນບົນຟ້າເລີຍ ຂຶ້ນສະຫວັນເລີຍ. ປານນັ້ນ ແບບແຊບສຸດເລີຍ. ແຊບ. ນ້ອງມັກ? ມັກ. ອ້າວ ຄິດວ່າບໍ່ມັກ. ແຕ່ມັນຢາກເໜື່ອຍໆ ຢາກນຸ່ມໆ. ອໍ ມັກເນາະ. ມັກ. ຢາກກິນ? ຢາກ. ຢາກກິນອີກບໍ່? ຢາກ. ຖ້າມີໂອກາດໄດ້ໄປຝັ່ງໄທນີ້ ຢາກໄປກິນ KFC ບໍ່? ຢາກ. ບໍ່ແມ່ນເດັກນ້ອຍແລ້ວເດີ ບໍ່ແມ່ນລິງລິງກັບຟ້າໃສແລ້ວເດີ ແຕ່ກໍຢາກເນາະ. ບໍ່ວ່າແຕ່ນ້ອງພິມເນາະ ຄູອໍເອງກໍມັກຄືກັນ ແຊບເນາະ ຢາກກິນ. ຂະໜາດອາຈານໄປນະ ມື້ນັ້ນຫັ້ນ ລິງລິງກັບຟ້າໃສນະ ໄປແບບໝັ້ນໃຈສຸດໆເລີຍ. ຄືໄປແລ້ວລິງລິງຍັງຮຸ່ງໄປເອົາຊ້ອນ ໄປເອົາຫຼອດ ແລ້ວກໍໄປກົດໄດ໋. ອາຈານຍັງບໍ່ ກິນຈົນວ່າ ອາຈານກິນໄດ້ເກືອບວ່າຈະເກີນເຄິ່ງ. ລິງລິງວ່າ ເອົ້າ ຄືບໍ່ມີຊ້ອນ? ລິງລິງກໍພາໄປເອົາເນາະ. ແລ້ວກະຖ້າວ່າຢາກກິນເນາະ ຄູອໍກໍມີຂ່າວດີຈະບອກນ້ອງຄືກັນ ຄືຄຸນນ້າບອກວ່າ ຖ້ານ້ອງພິມ ນີ້ອາຈານຊິຖາມນ້ອງກ່ອນ ຖ້ານ້ອງກັບບ້ານແລ້ວ ນ້ອງກໍຍັງຈະກັບມາບໍ່? ວ່າກັບ ເຂົ້າຮຽນຢູ່ນີ້ບໍ່? ເຂົ້າ. ເງິນທີ່ຄຸນນ້າເອົາໃຫ້ເທື່ອແລ້ວຫັ້ນ ຈ່າຍໝົດແລ້ວບໍ່? ຍັງ ນ້ອງຊິປະຢັດເອົາເງິນກັບແລ້ວ ເອົາເງິນມາເຂົ້າເງິນອີກ. ອໍ ເອົາຄ່າໃຊ້ຄ່າລົດ. ສະແດງວ່າເງິນທີ່ຄຸນນ້າເອົາໃຫ້ ຈະອົດອອມເກັບໄວ້. ແມ່ນ. ຈະເອົາໃຊ້ຄ່າລົດ ແລ້ວກໍປັນໃຫ້ເອື້ອຍແດ່. ແມ່ນ. ແຕ່ບໍ່ປັນຫຼາຍ ຖ້າປັນຫຼາຍນີ້ ສະແດງວ່ານ້ອງພິມຈະບໍ່ມີເງິນກັບມາໂຮງຮຽນອີກໃດເນາະ ຖ້າພໍ່ແມ່ບໍ່ໃຫ້ຫັ້ນນະ. ແມ່ນ. ນ້ອງພິມຈະເອົາເງິນໄປໃຫ້ພໍ່ໃຫ້ແມ່ປັນ ພໍ່ແມ່ຈ່າຍແດ່ ເພາະວ່ານີ້ຄືຄວາມດີໃຈທີ່ນ້ອງພິມຢາກແບ່ງປັນພໍ່ແມ່ວ່າຊັ້ນຊະ. ເຖິງວ່າພໍ່ແມ່ຈະໃຫ້ນ້ອງ ແຕ່ວ່ານີ້ຄືແບບນ້ອງໄດ້ມາ ນ້ອງກໍຢາກແບ່ງປັນພໍ່ແມ່ເນາະ. ຄຸນນ້າເພິ່ນເອົາໃຫ້ ໂອ້ ໄດ້ຫຼາຍຢູ່ເນາະ ຖ້າມາແລກກັບເງິນກີບລາວເຮົາເນາະ. ແມ່ນ. ໄດ້ເທົ່າກັບ ເກີນກວ່າເງິນເດືອນຄູອໍພຸ້ນເດືອນໜຶ່ງເນາະ. ນ້ອງພິມຈະອົດອອມບໍ່ກິນຂະໜົມ ເພິ່ນວ່າ ຈະເອົາເງິນຫັ້ນ ເກັບເງິນຫັ້ນໄວ້ໃຊ້ຄ່າລົດ. ຖ້າເປີດເທີມມາແລ້ວ ແລ້ວກໍນ້ອງພິມກໍຈະກັບມາເນາະ. ກັບມາຮຽນໜັງສືຕໍ່ ແລ້ວອາຈານມີຂ່າວດີຈະບອກນ້ອງວ່າ ຄຸນນ້າເພິ່ນກໍຈະໃຫ້ນ້ອງໄປກິນ KFC ຖ້ານ້ອງຍັງກັບມາ. ອໍ ດີໃຈ. ດີໃຈ. ໂອ້ຍ ບໍ່ແມ່ນແຕ່ນ້ອງລະດີໃຈ ອາຈານດີໃຈກ່ອນນ້ອງເນາະ. ເພິ່ນວ່າ ຂ້ອຍ ຕອນກັບມາຂ້ອຍກິນ ຄູອໍກໍແອບຄິດວ່າ ຢ້ານນ້ອງພິມຈະບໍ່ກັບມາຫັ້ນນະ ແລ້ວຄຸນນ້າເພິ່ນກໍຄິດດີແລ້ວເນາະ. ຕອນນ້ອງພິມກັບມາ ຖ້າວ່າເປີດໂຮງຮຽນໃໝ່ເນາະ ສົກຮຽນໃໝ່ ນ້ອງພິມກັບມາແລ້ວຄ່ອຍໄປເນາະ. ເພື່ອຈະໃຫ້ນ້ອງພິມມີກຳລັງໃຈ ໂອ້ຍ ຍາມໃດຈະເປີດໂຮງຮຽນແລ້ວ ນ້ອງກໍຈະໄດ້ກັບມາຮຽນຕໍ່ນະທຸກຄົນເນາະ. ຄືເທີມແລ້ວນ້ອງພິມເກືອບຈະບໍ່ໄດ້ມາຮຽນເນາະ. ແມ່ນ. ເພາະວ່າທາງຄອບຄົວຂາດເຂີນ ບໍ່ມີເງິນສົ່ງ ເພາະວ່າເອື້ອຍຮຽນປີແລ້ວຫັ້ນຮຽນ ມ.5 ເນາະ ແລ້ວນ້ອງພິມຢູ່ ມ.4 ແລ້ວຈະໃຫ້ເອື້ອຍອອກ ແຕ່ວ່າເອື້ອຍກະໄດ້ຂຶ້ນຫ້ອງທີ່ວ່າໃກ້ຊິຈົບແລ້ວຫັ້ນນະເນາະ. ກໍເລີຍໃຫ້ນ້ອງພິມທີ່ຫາກໍຈົບ ມ.4 ເນາະ ໃຫ້ນ້ອງພິມອອກ ເພິ່ນວ່າ. ແລ້ວກໍນ້ອງພິມກະໂທຫາຄູອໍ ແລ້ວກໍໄຫ້ຫັ້ນນະ ແລ້ວກໍປຶກສາຄູອໍ ຄູອໍກໍບອກວ່າ ກັບມາ ກັບມາ ດຽວມີຫຍັງກໍຊ່ວຍເຫຼືອກັນເນາະ. ຄູອໍກໍຮູ້ສຶກດີໃຈ ແລ້ວກໍຂອບຄຸນແທນນ້ອງພິມເນາະ ທີ່ຄຸນນ້າເພິ່ນເນາະ ທີ່ອ້າຍ ຫຼືວ່າຜູ້ໃຫຍ່ໃຈບຸນທາງຝັ່ງໄທເນາະ ເຫັນຄວາມດີ ຄວາມຕັ້ງໃຈຮຽນຂອງນ້ອງພິມ. ຄືນ້ອງພິມນີ້ເປັນເດັກທີ່ຕັ້ງໃຈຮຽນເນາະ ຢາກຮຽນຮູ້ ແຕ່ພຽງແຕ່ວ່າໂອກາດໜ້ອຍ ແຕ່ດຽວນີ້ກໍມີໂອກາດແລ້ວເນາະ ເພາະວ່າຄຸນນ້າເພິ່ນກໍສົ່ງເສີມເນາະ. ມີຫຍັງຢາກບອກນຳຄຸນນ້າບໍ່? ມີ. ມີຫຼາຍບໍ່? ບອກພໍ່ແມ່ບໍ່ວ່າຄຸນນ້າ ບໍ່ ຊ່ວຍເຫຼືອໃຫ້ເງິນກັບບ້ານ? ບອກແລ້ວ. ບອກແລ້ວ ແລ້ວພໍ່ແມ່ຮູ້ສຶກແນວໃດ? ພໍ່ແມ່ກະຮູ້ສຶກດີໃຈ ແລະກະແບບຝາກຂອບຄຸນຜູ້ໃຫຍ່ໃຈບຸນ ແບບຝາກຂອບຄຸນຄຸນນ້າ. ອໍ ຄືພໍ່ແມ່ຝາກນ້ອງພິມມາຂອບຄຸນຄຸນນ້າ. ແມ່ນ ຂອບຄຸນ. ອໍ ຄືຂອບຄຸນຄຸນນ້າທີ່ຊັບພອດນ້ອງພິມເນາະ ທີ່ຊ່ວຍເຫຼືອນ້ອງພິມເນາະ ທີ່ເອັນດູນ້ອງ. ອໍ ທີ່ເອັນດູນ້ອງພິມ. ນີ້ຄືຄວາມຕື່ນຕັນເນາະພິມເນາະ. ແມ່ນ ຮູ້ສຶກດີໃຈຫັ້ນນະ ຕື່ນຕັນຄືແບບຊາບຊຶ້ງ ຄືຄຳຂອບໃຈນີ້ຮ້ອຍເທົ່າພັນເທົ່າກໍຄືຮູ້ສຶກວ່າຍັງນ້ອຍໄປເນາະພິມເນາະ. ແມ່ນ ຄືມີຄົນມາຍື່ນມືຊ່ວຍເຮົາຕອນເຮົາລຳບາກຫັ້ນນະ. ແມ່ນ ຄືກັບແບບເຮົາຕອບແທນບຸນຄຸນສ່ຳໃດກໍຄືຈະບໍ່ຮູ້ໝົດ ຄືເຮົາ ແມ່ນ ຄິດວ່າເຮົາຕອບແທນບຸນຄຸນພໍ່ແມ່ ຕອບແທນແນວໃດກໍບໍ່ໝົດຈັກເທື່ອນະ ຮູ້ສຶກແນວນັ້ນຫັ້ນ. ເວລາທີ່ອາຈານລຳບາກ ເວລາທີ່ອາຈານທຸກ ອາຈານບໍ່ມີໃຜ ຕອນທີ່ອາຈານບໍ່ມີເງິນຈັກກີບ ແລ້ວມີຄົນທີ່ຍື່ນມືມາຊ່ວຍອາຈານ ອາຈານມີຄວາມຮູ້ສຶກນັ້ນ ອາຈານຄິດວ່ານ້ອງຄືຈະມີຄວາມຮູ້ສຶກຄືອາຈານເນາະ ແບບ ແມ່ນ ຮູ້ສຶກຂອບໃຈ ແລ້ວກໍບໍ່ລືມບຸນຄຸນເນາະ. ຄືຕອນໄປສອນຢູ່ເມືອງຜາ ແລ້ວຕອນຄູອໍກັບມາຫ້ວຍຊາຍ ແລ້ວກໍມີ ແລ້ວກັບມາທາງລັດອີກ ແລ້ວກໍແບບໂສ້ຂາດກາງທາງພິມ ແລ້ວມີສອງຄູ່ຜົວເມຍນ້ອຍ ແລ້ວມາຊ່ວຍອາຈານ. ໂອ້ ອາຈານບໍ່ລືມເລີຍ ຖ້າວ່າອາຈານຊ່ວຍເຂົາເຈົ້າໄດ້ນະ ອາຈານຢາກກັບໄປຊ່ວຍເຂົາເຈົ້າກໍ ຄົນເມືອງຜານີ້ແຫຼະ. ແລ້ວກໍອາຈານ ຢາກຖາມນ້ອງອີກເນາະ ວ່າສິ່ງທີ່ນ້ອງໄດ້ຮັບນີ້ ນ້ອງຈະເຮັດໃຫ້ສຸດຄວາມສາມາດຂອງນ້ອງບໍ່? ຈະຮຽນໃຫ້ເທົ່າທີ່ຄູນາເພິ່ນຈະຊ່ວຍໄດ້ບໍ່? ຈະເຮັດໃຫ້ສຸດຄວາມສາມາດຂອງຕົວເອງ. ຈະຕັ້ງໃຈຮຽນ. ແມ່ນ. ເປົ້າໝາຍຄື ຖ້າວ່ານ້ອງເຮັດໄດ້ ຄືເປົ້າໝາຍຄື ມ.7 ໃຫ້ໄດ້ໄປເສັງນັກຮຽນເກັ່ງອີກເນາະ. ໂດຍ. ຄືຕອນນ້ອງຢູ່ ມ.4 ນ້ອງເສັງນັກຮຽນເກັ່ງເນາະ. ແມ່ນ. ແລ້ວກະອາຈານກະຫວັງວ່າ ມ.7 ນ້ອງກໍຈະໄດ້ໄປເສັງນັກຮຽນເກັ່ງອີກ. ແລ້ວສິ່ງທີ່ອາຈານພານ້ອງໄປເຫັນເນາະ ແລ້ວກະສິ່ງທີ່ອາຈານໃຫ້ນ້ອງ ແລ້ວກໍພານ້ອງໄປທ່ຽວຢູ່ຝັ່ງໄທຫັ້ນນະ ນ້ອງໄດ້ໄປເລົ່າພໍ່ແມ່ຟັງບໍ່ ນ້ອງ ເວລາໂທຫາ? ໄປເລົ່າ. ເລົ່າໃຫ້ພໍ່ແມ່ຟັງເນາະ. ແມ່ນ. ແລ້ວກະນ້ອງຮູ້ສຶກແນວໃດ ຫຼັງຈາກທີ່ວ່ານ້ອງໄດ້ໄປທ່ຽວຝັ່ງໄທມາແລ້ວ ນ້ອງຮູ້ສຶກແນວໃດ? ຮູ້ສຶກແບບຢາກພາຄອບຄົວນ້ອງໄປເບິ່ງສະຖານທີ່ ແບບສະຖານທີ່ສວຍງາມ ທີ່ນ້ອງ ເຄີຍໄປ ເຄີຍໄປນຳອາຈານ. ແມ່ນ. ທີ່ອາຈານພາໄປ ຢາກພາພໍ່ແມ່ໄປ. ແລ້ວກ່ອນອື່ນໝົດນ້ອງຕ້ອງພະຍາຍາມຕັ້ງໃຈຮຽນ ຮຽນໃຫ້ສູງໆ ຮຽນໃຫ້ຈົບ ແລ້ວມີໜ້າທີ່ການງານທີ່ດີ ແລະ ເກັບເງິນ ອອມເງິນ ແລ້ວກໍພາພໍ່ແມ່ໄປທ່ຽວ. ໝາຍຄວາມວ່າຮຽນໃຫ້ຈົບ ແລ້ວກະມີວຽກເຮັດງານທຳ ມີເງິນເດືອນ. ແມ່ນ. ມີເງິນເດືອນ ແລ້ວກະເກັບເງິນໃຫ້ໄດ້ ແລ້ວພາພໍ່ແມ່ໄປທ່ຽວ ຄືອາຈານພານ້ອງໄປທ່ຽວ. ຢາກໃຫ້ພໍ່ແມ່ໄປເຫັນປະເທດໄທ. ແມ່ນ. ອໍ ອັນນີ້ຄືຄວາມຄິດນ້ອງເດ້ທຸກຄົນ. ໂອ້ ອາຈານຊາບຊຶ້ງເນາະ. ຄູນາກໍຍັງຊົມນ້ອງໄດ໋ ຄູນາກໍວ່າ ຄູນາຊ່ວຍບໍ່ຜິດຄົນວ່າຊັ້ນ. ອາຈານກໍບອກເນາະ ແລ້ວກະທຸກໆຄົນກໍເຫັນເນາະ ຄືເຮົາເຄີຍຖ່າຍຄລິບ ເຮົາເຄີຍລົງຄລິບຫັ້ນແຫຼະ. ຖ້າວ່າຜູ້ໃດຕິດຕາມເຮົາຕັ້ງແຕ່ຕອນເນາະ ຕອນນັ້ນ ຄລິບເຮົາຍັງຍອດຄົນເບິ່ງຍັງບໍ່ຮອດພັນເນາະ ທຸກຄົນເນາະ ຍອດເບິ່ງບໍ່ຫຼາຍເນາະພິມເນາະ. ຕອນເຮົາຖ່າຍຕັ້ງແຕ່ຕອນນ້ອງພິມຢູ່ ມ.4 ນ້ອງເປັນເດັກຕັ້ງໃຈຮຽນ ກະຮຽນເກັ່ງອີກ ຢູ່ໃນຫ້ອງກະຖືວ່າເກັ່ງ ແຕ່ກໍມີຜູ້ເກັ່ງເນາະ. ແມ່ນ. ຢູ່ຫ້ອງທົ່ງຫວ້າເນາະ. ແມ່ນ. ທົ່ງຫວ້າກະເຄີຍເຂົ້າຄລິບນຳຄູອໍ ທົ່ງຫວ້າກະເກັ່ງເນາະ ໄດ້ທີໜຶ່ງແຊງກັນ ບາງເທື່ອພິມກະໄດ້ທີສອງເນາະພິມເນາະ. ແມ່ນ. ສ່ວນຫຼາຍຈະແມ່ນທົ່ງຫວ້າໄດ້ເນາະທີໜຶ່ງ ເພາະວ່າທົ່ງຫວ້ານີ້ເກັ່ງ ຍອມຮັບວ່າທົ່ງຫວ້າຮຽນເກັ່ງເນາະ ທົ່ງຫວ້າກໍໄດ້ໄປເສັງນັກຮຽນເກັ່ງ. ແຕ່ວ່າການໄປເສັງນັກຮຽນເກັ່ງຫັ້ນ ມັນເສັງແຍກວິຊາເນາະ ທົ່ງຫວ້າຈະໄປວິຊາຄະນິດສາດແມ່ນບໍ່? ຟີຊິກ. ອໍ ຟີຊິກ ແລ້ວກໍຫົວໄປຄະນິດສາດເນາະ. ຫົວໄປເຄມີ ແລ້ວອາຫົວໄປ ອໍ ອາຫົວເນາະ. ແລ້ວນ້ອງພິມໄປພາສາລາວເນາະພິມເນາະ. ແມ່ນ. ທີ່ຈິງນ້ອງກໍຮຽນໄດ້ຫຼາຍວິຊາ ແຕ່ວ່າເຂົາເຈົ້າຈະຄັດເລືອກອີກຫັ້ນນະ ໃຫ້ຮຽນເນາະພິມເນາະ. ແມ່ນ. ແລ້ວຄວາມຮູ້ສຶກຫຼັງຈາກທີ່ວ່າອາຈານພານ້ອງໄປທ່ຽວຝັ່ງໄທ ນ້ອງເຫັນຫຍັງຢູ່ຝັ່ງໄທ ແລ້ວເຮັດໃຫ້ນ້ອງມີຄວາມຄິດທີ່ຢາກປ່ຽນແປງຕົວເອງ? ເມື່ອກີ້ໄດ້ເວົ້າແລ້ວ ອາຈານມາຂັດໜ້ອຍໜຶ່ງ ນ້ອງລອງເວົ້າໂຕ ຮຽນໃຫ້ຈົບ ຮຽນໃຫ້ມີອາຊີບ ແລ້ວພາພໍ່ແມ່ໄປທ່ຽວ. ແລ້ວກ່ອນທີ່ຈະພາພໍ່ແມ່ໄປທ່ຽວຫັ້ນນະ ນ້ອງໄປເຫັນຫຍັງຢູ່ປະເທດໄທ ແລ້ວນ້ອງຈຶ່ງເກີດມີຄວາມຄິດນີ້? ເຫັນຄວາມຈະເລີນຮຸ່ງເຮືອງ ເຫັນຄວາມສະອາດ ແບບປະເທດໄທສະອາດສຸດເລີຍ. ແລ້ວກະ ຖະໜົນຫົນທາງກໍບໍ່ມີຂີ້ເຫຍື້ອຫຍັງ. ອໍ ຄືຖະໜົນຫົນທາງສະອາດ. ແມ່ນ. ສວຍງາມ. ແມ່ນ. ບໍ່ມີຂີ້ຝຸ່ນ. ແມ່ນ. ມີຄວາມຈະເລີນ. ມີຄວາມຈະເລີນ ທັນສະໄໝ. ແມ່ນ. ຫຼາຍສິ່ງຫຼາຍຢ່າງທີ່ນ້ອງພິມ ແບບວ່າບໍ່ໝົດນັ້ນ ແຕ່ມີຫຼາຍສິ່ງຫຼາຍຢ່າງສຸດເລີຍ. ຫຼາຍສິ່ງຫຼາຍຢ່າງທີ່ນ້ອງພິມໄປເຫັນ ທີ່ແບບຢູ່ຝັ່ງໄທເພິ່ນທັນສະໄໝຫຼາຍຢ່າງເນາະ. ແມ່ນ. ແລ້ວນ້ອງພິມກໍເກີດຄວາມທີ່ວ່າມີ ແຮງບັນດານໃຈ ແຮງບັນດານໃຈ. ແມ່ນ. ຢາກ ຢາກພາພໍ່ແມ່ໄປທ່ຽວ ແບບກ່ອນອື່ນໝົດເຮົາຕ້ອງຕັ້ງໃຈຮຽນ. ມີແຮງຜັກດັນໃຫ້ຕົວເອງຕັ້ງໃຈຮຽນວ່າຊັ້ນຊະ ມີກຳລັງໃຈຮຽນ. ແມ່ນ. ໂອ້ຍ ໃນໃຈຕ້ອງມີກຳລັງໃຈຮຽນ ຮຽນໃຫ້ເກັ່ງ ຮຽນໃຫ້ຈົບ ແນວໃດກໍຈະຕ້ອງສູ້ ຮຽນໃຫ້ໄດ້. ແມ່ນ. ໃຫ້ມີອາຊີບໃນອະນາຄົດ ເພາະວ່າກ່ອນທີ່ວ່າເຮົາຈະໄປໄດ້ຈຸດນັ້ນ ຍ້ອນຫຍັງ? ຍ້ອນການຮຽນ ຍ້ອນການສຶກສາ ຍ້ອນເຮົາມີຄວາມຮູ້ ແມ່ນບໍ່ພິມ? ແມ່ນ. ເຮົາຈຶ່ງຈະສາມາດພັດທະນາຕົນເອງ ແລ້ວກໍຄອບຄົວ ແລ້ວກໍປະເທດຊາດເຮົາໄດ້ເນາະ. ປະເທດໄທກໍຄືກັນ ຍ້ອນເຂົາມີບຸກຄະລາກອນທີ່ມີການຮຽນຮູ້ເນາະ ມີການສຶກສາເນາະ. ສະນັ້ນການສຶກສານີ້ສຳຄັນທີ່ສຸດເນາະ. ເອື້ອຍຂອງນ້ອງຫັ້ນກໍຄືກັນ ຖ້າວ່າລາວຮຽນເນາະ ກໍໄປບອກລາວໃຫ້ຕັ້ງໃຈຮຽນ ອີກຈັກໜ້ອຍກໍຈົບ ມ.7 ແລ້ວເນາະ. ຖ້າວ່າຈົບ ມ.7 ແລ້ວ ຢ່າງໜ້ອຍເຮົາກໍຈົບ ມ.7 ຖ້າບໍ່ມີເງິນບໍ່ມີທຶນ ຖ້າສົມມຸດວ່າບໍ່ໄດ້ທຶນໄປຮຽນຕໍ່ນະ ແຕ່ເຮົາກໍຍັງມີຄວາມຮູ້ ເພາະວ່າຊິໄດ້ໄປເຮັດວຽກຝັ່ງໄທ ເຮົາກໍຍັງໄດ້ໄປແມ່ນນະ. ແມ່ນ. ເຮົາກໍພໍມີຄວາມຮູ້ ເຮົາຈະເຮັດວຽກຢູ່ລາວກໍມີ ວຽກຢູ່ລາວກໍມີຫຼາຍເນາະ. ເຮົາກໍໄປເຮັດວຽກຢູ່ລາວກໍໄດ້ ແລ້ວກໍເກັບເງິນ ແລ້ວກໍຄ່ອຍໄປຮຽນກໍໄດ້ຫັ້ນນະ. ອັນນີ້ຄືຢູ່ຝັ່ງໄທນີ້ເພິ່ນຈະໃຫ້ໂອກາດຮຽນ ຮຽນໄປນຳ ແລ້ວກໍເຮັດວຽກໄປນຳກໍມີກໍ. ອັນນີ້ຄືອາຈານເຄີຍໄປເຫັນນັກຮຽນຢູ່ຝັ່ງໄທ ບາງຄອບຄົວທີ່ບໍ່ເອົາເງິນ ບາງຄົນໃດ໋ບໍ່ເອົາເງິນພໍ່ແມ່ ແຕ່ວ່າໄປກູ້ແບບເຂົາຫາກມີ ອາຈານກໍບໍ່ຊ່າງຊິອະທິບາຍເນາະ ເພາະວ່າຄລິບກໍຍາວແລ້ວ ອາຈານກໍບໍ່ຢາກເວົ້າຍາວເນາະ. ຄືແບບເຂົາເຈົ້າໃຫ້ເງິນກູ້ ແລ້ວກໍຖ້າເຂົາເຈົ້າຮຽນຈົບມາແລ້ວຫັ້ນນະ ເຂົາເຈົ້າກໍຈະຫັກເງິນເດືອນເຮົາຫັ້ນນະ ໄປໃສ່ລັດຖະບານຫັ້ນນະ. ເຂົາເຈົ້າຈະມີທຶນແບບນີ້ ແລ້ວກະແນວໃດກະຝາກເນາະ ເປັນກຳລັງໃຈໃຫ້ນ້ອງພິມ ແລ້ວກະໃຫ້ນ້ອງພິມໄປບອກເອື້ອຍນ້ອງພິມໃຫ້ຕັ້ງໃຈຮຽນ. ແລ້ວກະແນວໃດກະສູ້ໆ ແລ້ວກະຄລິບຕໍ່ໄປເນາະ ຄລິບນີ້ຍາວແລ້ວ ຄລິບຕໍ່ໄປດຽວເຮົາຈະໃຫ້ທຸກຄົນໄດ້ເຫັນວ່ານ້ອງພິມເສັງແຕ່ລະວິຊາໄດ້ຄະແນນມາກຫຍັງເນາະພິມເນາະ. ໂດຍ ເຮົາຊິໄປເບິ່ງເນາະ ແຕ່ວ່າຄລິບນີ້ຍາວແລ້ວ ເຮົາຕ້ອງພານ້ອງພິມໄປເບິ່ງຄະແນນກ່ອນເນາະພິມເນາະ. ເຮົາໄປເບິ່ງຄະແນນ ແລ້ວກະແລງມາເຮົາກໍພາກັນໄປເກັບຜັກເນາະພິມເນາະ ໄປຫຼິ້ນແມ່ນ້ຳຂອງ ໄປເບິ່ງແຄມຂອງ ຝັ່ງໂຂງເນາະ. ຝາກທຸກຄົນ ພິມລອງເວົ້າເບິ່ງ ເປັນບໍ່ພິມ? ກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກກົດໄລ ກົດແຊເນາະ ເບິ່ງຢູ່ໃສ ຈັງຫວັດໃດເນາະ ຄອມເມັນບອກຄູອໍ ຄູອໍອ່ານທຸກຄອມເມັນ ແລ້ວກະນ້ອງພິມເນາະ ຄູອໍກໍເອົາໂທລະສັບໃຫ້ນ້ອງພິມອ່ານຄອມເມັນເນາະ ແຕ່ລະຄອມເມັນ ທຸກຄອມເມັນນ້ອງພິມກໍໄດ້ອ່ານເນາະ. ຂອບຄຸນຂອບໃຈຫຼາຍໆເນາະ ທຸກກຳລັງໃຈ ແລ້ວກະຝາກທຸກຄົນເນາະ ຊົມໂຄສະນາຊ່ອງຂອງຄູອໍໃຫ້ຈົບເນາະ. ສຳລັບຄລິບນີ້ເຮົາຕ້ອງກ່າວຄຳວ່າ ສະບາຍດີ ພົບກັນຄລິບໜ້າ ບາຍບາຍ. ປິດພິມ.